ສະບາຍດີນ້ອງນັກຮຽນໝົດທຸກຄົນເນາະ. ອາຈານເອງຊື່ວ່າ ທິດາພອນ ແສງເພັດ ວົງຄຳ. ມື້ນີ້ຈະມາສອນໃນບົດທີ 7 ຕໍ່ເນາະ, ລັກສະນະລວມຂອງພືດ. ເຮົາຊິມາລົງເລິກກ່ຽວກັບຜັກບົ້ງ. ອົງປະກອບຂອງຜັກບົ້ງແມ່ນມີຮາກ, ລຳຕົ້ນ, ໃບ, ຈອກ. ເຮົາຊິມາເບິ່ງກ່ຽວກັບຮາກເນາະ. ຮາກແມ່ນເປັນລະບົບຮາກແກ້ວ, ມີຂົນຮາກອອກຈາກຮາກແກ້ວ, ມີຮາກຝອຍແຕກອອກຈາກບໍລິເວນຂໍ້ຂອງກົກລຳຕົ້ນ ຫຼື ຂໍ້ທີ່ສຳຜັດກັບດິນ ແລະ ນ້ຳ. ຕໍ່ໄປແມ່ນລັກສະນະຂອງລຳຕົ້ນເນາະ. ລຳຕົ້ນເປັນໄມ້ລົ້ມລຸກກິ່ງເລືອ, ແຕ່ທຳອິດອາດຈະຕັ້ງຊື່, ມີຂໍ້ປ້ອງທີ່ຕາໃບ ແລະ ອາດຕາດອກແຕກອອກມາ. ລຳຕົ້ນສີຂຽວ, ບໍ່ແຕກກິ່ງກ້ານ, ຈະແຕກຍອດຫຼາຍເມື່ອຖືກຕັດ ຫຼື ຖືກທຳລາຍ. ດ້ານໃນຂອງລຳຕົ້ນຈະເປັນຮູ. ມາເບິ່ງກ່ຽວກັບໃບເນາະ. ໃບເປັນໃບດ່ຽວ, ໃບເປັນຮູບຫອກຍາວໆ, ແຜ່ນໃບ ແລະ ຂອບໃບຈະລຽບ, ໃບຈະອອກສະຫຼັບ, ກົກໃບຈະເປັນຮູບຫົວໃຈ, ປາຍໃບຈະແຫຼມ. ສ່ວນດອກ, ດອກແມ່ນເປັນດອກຊໍ່, ເປັນດອກສົມບູນເພດ. ດອກແມ່ນອອກຕາມຊອກໃບ. ດ້ານນອກຂອງດອກຈະເປັນສີຂາວ, ດ້ານໃນຂອງດອກແມ່ນຈະເປັນສີມ່ວງ. ດອກມີການປະສົມເກສອນດ້ວຍຕົນເອງ, ປະສົມໃນດອກດຽວກັນ ຫຼື ຂ້າມດອກກໍໄດ້. ດອກຜັກບົ້ງແມ່ນສ່ວນຫຼາຍຈະບານໃນຍາມຕອນເຊົ້າ. ມາເບິ່ງເມັດ ຫຼື ແກ່ນເນາະ. ເມັດມີລັກສະນະສາມຫຼ່ຽມ ຖານມົນ, ເປືອກເມັດສີນ້ຳຕານອົມດຳ. ແລະ ສຸດທ້າຍແມ່ນຄຸນປະໂຫຍດຂອງຜັກບົ້ງເນາະ. ຜັກບົ້ງແມ່ນສາມາດຂາຍ ແລະ ເປັນອາຫານ, ສ່ວນລຳຕົ້ນ ແລະ ໃບ ມີສັບພະຄຸນຫຼາຍຢ່າງ ເຊັ່ນ ແກ້ຍຶ່ງທ້ອງ, ໂລກໜອງໃນ, ບັນເທົາອາການລິດສະດວງ ແລະ ຖ່າຍເປັນມູນເລືອດ, ບັນເທົາອາການບວມ ແລະ ຟົກຊ້ຳ, ບັນເທົາອາການຈາກແມງໄມ້ຕອດ ແລະ ຮາກຂອງຜັກບົ້ງແມ່ນບັນເທົາອາການຕົກຂາວ, ໄອ, ປວດບວມຂອງແຜ. ມາຮອດນີ້ບົດຮຽນຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ຕໍ່ໄປແມ່ນຂໍເຊີນພວກນ້ອງນັກຮຽນພັກຜ່ອນໄດ້. ສະບາຍດີນ້ອງໆນັກສຶກສາໝົດທຸກຄົນເນາະ. ມື້ນີ້ອາຈານຈະມາສອນແທນອາຈານໃຫຍ່ເພິ່ນ. ອາຈານເອງຈະມີຊື່ວ່າອາຈານບຸນມາ ແກ້ວປະດັບສີເນາະ. ອາຈານເອງຈະມາສອນວິຊາສັນຖານວິທະຍາຂອງພືດ, ຈະສອນຢູ່ຫ້ອງຊີວະປີ 2 ເນາະ. ເກນການໃຫ້ຄະແນນຂອງອາຈານ, ວຽກບ້ານອາຈານຈະໃຫ້ 10%, ສ່ວນຮ່ວມອາຈານຈະໃຫ້ 20%, ເສັງກາງພາກອາຈານຈະໃຫ້ 30% ແລະ ເສັງທ້າຍພາກອາຈານຈະໃຫ້ 40%. ບັດນີ້ເຮົາມາເບິ່ງລັກສະນະລວມທາງພືດສາດເນາະ. ຕົ້ນດອກຈຳປາໂຄກ, ລັກສະນະລວມທາງພືດສາດ. ຊື່ທ້ອງຖິ່ນຈະແມ່ນດອກຈຳປາໂຄກ ແລະ ຊື່ວິທະຍາສາດຈະແມ່ນ ມີເຄີເລຍ ຈຳພາຄາເນາະ. ລັກສະນະເດັ່ນຂອງຕົ້ນຈຳປາໂຄກນີ້ ດອກຂອງມັນຈະບານ ແລະ ຈະສົ່ງກິ່ນຫອມ. ດອກນີ້ຈະອອກໃນຍາມຄ່ຳ. ດອກຫຼາຍຈະແມ່ນຢູ່ໃນຊ່ວງລະດູຝົນ ແລະ ຈະອອກດອກຕະຫຼອດປີ. ລຳຕົ້ນແມ່ນຈະມີເກັດເປັນເມັດນ້ອຍໆ. ດອກຊໍ່ແມ່ນແບບດິ້ວຄັນຮົ່ມດ່ຽວ. ໃບຈະເປັນສີໝົ່ນ ເປັນຄື້ນ. ໃບອ່ອນຂອງມັນຈະມີຂົນ. ໝາກສີຂຽວ ມີເກັດສີຂາວປົກຄຸມ. ແກ່ນຂອງມັນຈະເປັນແກ່ນສີດຳ ແລະ ຈະມີຂະນວນສີແດງປົກຄຸມ. ຂະຫຍາຍພັນແມ່ນຈະຂະຫຍາຍພັນດ້ວຍແກ່ນ ແລະ ການຕັດກິ່ງ. ນີ້ຈະແມ່ນຮູບລັກສະນະລວມຂອງດອກຈຳປາ. ບັດນີ້ເຮົາຈະມາເບິ່ງລັກສະນະຂອງລຳຕົ້ນ. ຕົ້ນຈຳປາໂຄກນີ້ຈະມີຖິ່ນກຳເນີດມາຈາກປະເທດຈີນ, ເປັນຕົ້ນໄມ້ຢືນຕົ້ນຂະໜາດກາງ. ລຳຕົ້ນຈະຊື່ຕົງສູງປະມານ 15 ຫາ 30 ຊັງຕີແມັດ. ລຳຕົ້ນຊື່ຕົງສູງປະມານ 15 ຫາ 30 ແມັດ, ແຕກກິ່ງກ້ານເປັນຈຳນວນຫຼວງຫຼາຍ. ເປືອກແມ່ນຈະມີສີເທົາເປັນເກັດ ແລະ ຈະມີກິ່ນເໝັນ. ນີ້ຈະແມ່ນຮູບລັກສະນະຂອງລຳຕົ້ນເນາະ, ຈະເປັນສີເທົາ ແລະ ມີເກັດ. ແລະ ເປືອກຂອງມັນຈະມີກິ່ນເໝັນ. ບາດນີ້ເຮົາມາເບິ່ງລັກສະນະລວມຂອງໃບ. ລັກສະນະຂອງໃບແມ່ນຈະເປັນໃບດ່ຽວ, ໃບສີຂຽວໃຫຍ່ເຫຼື້ອມຮຽງ ລຽນສະຫຼັບ, ແຜ່ນໃບຮູບຮີແກມຂອບຂະໜານຮູບໃບຫອກ. ໃບຂອງມັນຈະກວ້າງປະມານ 4 ຫາ 10 ຊັງຕີແມັດ ແລະ ຍາວປະມານ 5 ຫາ 20 ຊັງຕີແມັດ. ໃບຂອງມັນຈະແຫຼມ, ສ່ວນກົກໃບຈະກົມມົນ, ເສັ້ນກາງໃບແມ່ນ 16 ຫາ 20 ຄູ່, ກ້ານຂອງໃບຈະຍາວປະມານ 2 ຫາ 4 ຊັງຕີແມັດ. ໃບຂອງມັນຈະເປັນຄື້ນເລັກນ້ອຍ, ທ້ອງໃບມີຂົນອ່ອນໆທາງລຸ່ມຂອງໃບ. ນີ້ຈະແມ່ນລັກສະນະຂອງໃບເນາະ, ໃບຂອງມັນຈະເປັນຄື້ນເລັກນ້ອຍ. ບາດນີ້ເຮົາຈະມາເບິ່ງລັກສະນະຂອງດອກ. ລັກສະນະຂອງດອກຈະເປັນດອກດ່ຽວ ສີເຫຼືອງອົມສົ້ມ, ອອກຕາມງ່າມໃບ ຫຼື ຊອກໃບ ໃກ້ປາຍກິ່ງ, ຮັງໄຂ່ຮວມກັນເປັນແທ່ງສີຂຽວອ່ອນ. ກີບດອກຂອງມັນຈະປະມານ 12 ຫາ 15 ກີບ. ກ້ານດອກ ກ້ານດອກຈະເປັນຮູບຫອກເນາະ ແລະກະກີບດອກຊັ້ນໃນ ແລະ ຈະແຄບກວ່າຊັ້ນນອກ. ເກສອນຜູ້ແມ່ນຈະມີຈຳນວນຫຼວງຫຼາຍ. ກີບດອກຍາວມີກີບລ້ຽງ ແລະ ກີບດອກຮ່ວມກັນ. ຍອດແຫຼມຄ້າຍຄືກັບໝາກສາລີນ້ອຍໆເນາະ, ໜ່ວຍນ້ອຍໆ ແລະ ກ້ານດອກຈະຍາວປະມານ 1 ຫາ 2 ຊັງຕີແມັດ. ເວລາມັນບານ ກີບຂອງມັນຈະໂຄ້ງງໍເຂົ້າ, ພາຍໃນດອກແມ່ນຈະບໍ່ບານກະຈາຍຄ້າຍຄືດອກຈຳປາ. ນີ້ຈະແມ່ນຮູບຮ່າງລັກສະນະຂອງດອກເນາະ, ດອກຂອງມັນຈະເປັນສີເຫຼືອງອົມສົ້ມ ແລະ ຈະມີ ຕອນດອກມັນຈູມ ມັນຈະບານ ມັນຈະເປັນໜ່ວຍນ້ອຍໆ ຄ້າຍຄືໝາກສາລີເນາະ. ນີ້ຈະແມ່ນຮູບຮ່າງລັກສະນະຂອງດອກ. ບັດນີ້ເຮົາມາເບິ່ງລັກສະນະຂອງໝາກ. ໝາກຈະເປັນຮູບກົມມົນ, ຮູບຮີ ຫຼື ຮູບໄຂ່. ເປືອກຂອງມັນຈະແຂງ, ຍາວປະມານ 1 ຫາ 2 ຊັງຕີແມັດ. ໝາກຂອງມັນຈະອອກເປັນກຸ່ມ ເປັນປຸ້ມ. ເປືອກຂອງໝາກມີຈຸດສີຂາວອ້ອມຮອບ. ມີເສັ້ນຜ່າສູນກາງແມ່ນປະມານ 1 ຫາ 1 ຊັງຕີແມັດ. ໝາກແກ່ຈະເປັນສີນ້ຳຕານ, ເມື່ອມັນແກ່ເຕັມທີ່ມັນຈະແຕກ. ນີ້ແມ່ນຮູບຮ່າງລັກສະນະຂອງໝາກ. ໝາກຂອງມັນຈະເປັນໜ່ວຍນ້ອຍໆເນາະ. ບັດນີ້ເຮົາມາເບິ່ງລັກສະນະຂອງແກ່ນ. ແກ່ນຂອງໝາກຈະເປັນເມັດສີດຳ ຄ້າຍຄືເມັດໃນງາເນາະ. ມັນຈະເປັນຮູບຮ່າງຂ້ອນຂ້າງກົມ ແລະ ມີເສັ້ນຜ່າສູນກາງປະມານ 0.5 ຊັງຕີແມັດ. ມັນຈະມີເຍື່ອຫຸ້ມສີແດງສົ້ມ. ບັດນີ້ເຮົາມາເບິ່ງຄຸນປະໂຫຍດຂອງດອກຈຳປາໂຄກ. ແມ່ນຈະຊ່ວຍບຳລຸງປະສາດ, ຊ່ວຍແກ້ອາການປວດຫົວ, ຊ່ວຍແກ້ອາການວິນວຽນ. ດອກຂອງມັນສາມາດປຸງແຕ່ງອາຫານ ເຮັດໃຫ້ກິ່ນຫອມຂຶ້ນເນາະ, ຊ່ວຍບຳລຸງໂລກຫົວໃຈ, ລະງັບການປວດເມື່ອຍ ຫຼື ເກັງຄຽດ, ຈະຊ່ວຍຂັບປັດສະວະ. ມາຮອດນີ້ ການສອນຂອງອາຈານແມ່ນກໍເບິດເວລາແລ້ວເນາະ. ຖ້າຫາກອາຈານນີ້ສອນຫາກຜິດພາດປະການໃດ ຫຼືວ່າບົດຮຽນຂອງອາຈານຄົ້ນມານີ້ບໍ່ຄົບຖ້ວນ ກໍຂໍໂທດຂໍອະໄພນຳນັກຮຽນເນາະ. ອາຈານຈະນຳໄປປັບປຸງປ່ຽນແປງແກ້ໄຂໃໝ່ ເພື່ອໃຫ້ມັນສົມບູນ ແລະ ຄົບຖ້ວນ. ເຊີນພວກນ້ອງພັກຜ່ອນໄດ້ເນາະ.